ອາຈານບິດກະແຈ ໄຟບໍ່ເຂົ້າເນາະ ຕ້ອງໄດ້ກົດໂຕນີ້ເອົານີ້ ກົດບາງເທື່ອໄດ້ ບາງເທື່ອກໍບໍ່ໄດ້ນີ້ ຖ່ານເລີ່ມໝົດແລ້ວ ໄດ້ກົດໂຕນີ້ນີ້ ເທື່ອໃດນີ້. ກ່ອນອື່ນມາແປງກະແຈນີ້ກ່ອນ ຫຼັງຈາກເອົາອອກມາແລ້ວເນາະ ສາຍໄຟນີ້ມັນເປັນສາມສາຍແບບນີ້ ເຮົາບໍ່ຮູ້ວ່າສາຍໃດເປັນສາຍໄຟມາ ສາຍໃດເປັນສາຍໄຟກັບ. ເອົາສ່ວນນີ້ນະ ຄີບໃສ່ໝໍ້ໄຟເບື້ອງລົບ ເອົາມິເຕີແທກເບິ່ງ ແທກເບິ່ງຂາໃດມັນໄຟມາ ຄັນໄຟມາມັນຈະຂຶ້ນ ອັນນີ້ຂຶ້ນ 51 ໂວນ ແລ້ວໄຟມາສາຍນີ້ ເປັນສາຍໄຟມາຈາກແບັດເຕີຣີ ໂຕນີ້ໄຟບໍ່ຂຶ້ນ ໄຟບໍ່ຂຶ້ນ ເປັນສາຍກັບ ໂຕນີ້ຄືກັນ ເປັນສາຍກັບສອງສາຍເນາະ ແລ້ວກໍຖອດເບິ່ງເນາະ ຖອດມາມັນມີແຕ່ ໂຕຕໍ່ເຂົ້າໄປມີແຕ່ສອງສາຍ ສາຍສີແດງກັບສາຍສີເຫຼືອງເນາະ ໄຟມາສີເຫຼືອງເນາະ. ສາເຫດທີ່ມັນຂາດ ເວລາເຮົາໝູນກະແຈນີ້ ມັນດົນໄປດົນໄປມັນຫ້ຽນເນາະ ໃນມັນຖູເຂົ້າໄປ ຖູໄປຖູມາແລ້ວ ມັນຫ້ຽນ ແລ້ວມັນເຮັດໃຫ້ທາງໃນນີ້ມັນຂາດອອກຈາກກັນ ແລ້ວເຮົາຢາມເບິ່ງວ່າຂົ້ວໃດມັນຜ່ານຫາກັນ ມີຂົ້ວໃດຂົ້ວໜຶ່ງມັນຈະຜ່ານຫາກັນ. ກັບໄປທີ່ມີສຽງນີ້ເນາະ ບິດໄປບັດໜຶ່ງເນາະ ເບິ່ງໂຕໃດມັນສອດຫາກັນ. ໂຕນີ້ມິດນະ ມິດ ມິດ ບິດໄປອີກບັດໜຶ່ງ ໄດ້ສາຍດຽວ ແຕ່ສອງສາຍນີ້ມັນຍັງຕິດຕໍ່ຫາກັນໄດ້ຢູ່ ມີແຕ່ເຮົາຈອດສອງສາຍຢູ່ໃສ່ກັນກໍແລ້ວ. ເອົາແປງ ເບິ່ງໄດ້ບໍ່ເນາະ? ຊິໄດ້ບໍ່? ເບິ່ງລອງເບິ່ງ ລອງເບິ່ງຊິໄດ້ບໍ່? ໄດ້.